ບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ຮັກແພງ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການເສັ້ນທາງສູ່ຕະຫຼາດທຶນລາວ, ເຊິ່ງວ່າລາຍການພວກເຮົານີ້ກໍຈະເປັນລາຍການເປົ້າໝາຍທີ່ຈະມາເຜີຍແຜ່ຄວາມຮູ້ຂ່າວສານ ຫຼືວ່າວຽກງານປິ່ນອ້ອມວຽກງານຕະຫຼາດທຶນ ທີ່ຈະມາເຜີຍແຜ່ທ່ານຜູ້ຊົມຮັບຊາບກັນເປັນທຸກໆອາທິດ. ເຊິ່ງວ່າລາຍການພວກເຮົານີ້ກໍຈະມາພົບພໍ້ກັບທ່ານຜູ້ຊົມໃນທຸກໆວັນອາທິດ ເວລາ 20 ໂມງເຖິງເວລາ 20 ໂມງ 30 ນາທີ ແລະ ຈະອອກອາກາດຊ້ຳຄືນອີກເທື່ອໜຶ່ງໃນທຸກໆວັນພະຫັດ ເວລາ 9 ໂມງເຖິງເວລາ 9 ໂມງ 30 ນາທີ. ແລະ ລາຍການພວກເຮົານີ້ກໍຈະມາພົບພໍ້ກັບທ່ານຜູ້ຊົມນີ້ ກໍຄືວ່າພວກເຮົາຈະມີສາມໄລຍະດ້ວຍກັນ ມາລາວັນ. ແມ່ນແລ້ວ. ທີ່ຈິງແລ້ວໄລຍະທຳອິດແມ່ນໄລຍະຫຍັງ? ເຈົ້າ, ສຳລັບໄລຍະທຳອິດນີ້ກໍຈະເປັນໄລຍະສອດສ່ອງຕະຫຼາດທຶນ, ກໍຈະພາທ່ານຜູ້ຊົມໄປພົບກັບບັນດາບໍລິສັດທີ່ວ່າມີສ່ວນຮ່ວມ ຫຼືວ່າຈົດທະບຽນໃນຕະຫຼາດຫຼັກຊັບລາວຂອງພວກເຮົາ. ເຈົ້າ. ພ້ອມທັງລາຍງານດັດຊະນີຂອງຕະຫຼາດຫຼັກຊັບທັງພາຍໃນ ແລະ ຕ່າງປະເທດ. ເຈົ້າ. ໄລຍະທີສອງນີ້ກໍຈະເປັນໃນໄລຍະມຸມມອງຕະຫຼາດທຶນ. ເຈົ້າ, ໃນນີ້ເຮົາຈະໄດ້ສຳພາດທ່ານ ຫີນເພັດ ຈັນທະລັງສີ ຫົວໜ້າພະແນກບໍລິຫານທຶນ ແລະ ບໍລິການລະຫວ່າງປະເທດ ທະນາຄານການຄ້າຕ່າງປະເທດລາວມະຫາຊົນ, ເຊິ່ງວ່າໃນນີ້ເພິ່ນຈະມາແລກປ່ຽນທ່ານຜູ້ຊົມກ່ຽວກັບ ເຂົາເອີ້ນວ່າ ສິ່ງທ້າທາຍ ແລະ ຜົນປະໂຫຍດຂອງບໍລິສັດຈົດທະບຽນ ວ່າຈະເປັນຄືແນວໃດ. ສຳລັບແມ່ນທ່ານໃດທີ່ເປັນຜູ້ປະກອບການ ຫຼື ເປັນຜູ້ທີ່ເປັນເຈົ້າຂອງບໍລິສັດທີ່ມີຈຸດປະສົງມາອອກຈຳໜ່າຍຫຼັກຊັບ ຫຼືວ່າມາຈົດທະບຽນໃນຕະຫຼາດຫຼັກຊັບລາວນີ້ ກໍຂໍໃຫ້ເບິ່ງເທບນີ້ເນາະ ເພາະວ່າໜ້າສົນໃຈຫຼາຍສຳລັບພວກທ່ານ. ເຈົ້າ, ແລະ ສຸດທ້າຍຈາກທາງລາຍການນີ້ ແລະ ໄລຍະທີສາມຂອງພວກເຮົານີ້ກໍແມ່ນໄລຍະຮອບຮູ້ຕະຫຼາດທຶນ. ໃນມື້ນີ້ເຮົາມາສືບຕໍ່ກັນທີ່ມາດຕາທີ 27 ລະບຽບວ່າດ້ວຍການອອກຈຳໜ່າຍຫຸ້ນ, ເຊິ່ງວ່າມາດຕາທີ 27 ນີ້ເພິ່ນຈະມາເວົ້າກ່ຽວກັບຫຍັງ, ທ່ານຜູ້ຊົມສາມາດຕິດຕາມຮັບຊົມໄດ້ໃນໄລຍະສຸດທ້າຍຂອງລາຍການພວກເຮົາ. ເຈົ້າ. ແລະ ໃນຕອນນີ້ເຮົາມາເລີ່ມຕົ້ນກັນທີ່ໄລຍະທຳອິດກັນເລີຍ. ເຈົ້າ, ຂໍຮຽນເຊີນ. ໃນຕອນເຊົ້າຂອງວັນທີ 24 ພະຈິກ 2018 ທີ່ຫ້ອງປະຊຸມໃຫຍ່ຊັ້ນ 3 ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ໄດ້ເປີດກອງປະຊຸມທົບທວນລະບຽບການທີ່ກ່ຽວຂ້ອງກ່ຽວກັບວຽກງານຕະຫຼາດທຶນໃຫ້ແກ່ນັກວິຊາຊີບທຸລະກິດຫຼັກຊັບ ສີ່ບໍລິສັດຄື ບໍລິສັດຫຼັກຊັບ ທຄຕລ ກທ ຈຳກັດ, ບໍລິສັດຫຼັກຊັບລ້ານຊ້າງມະຫາຊົນ, ບໍລິສັດຫຼັກຊັບລາວຈີນຈຳກັດ ແລະ ບໍລິສັດຫຼັກຊັບ APM ລາວຈຳກັດ. ກອງປະຊຸມດັ່ງກ່າວແມ່ນສຳນັກງານຄະນະກຳມະການຄຸ້ມຄອງຫຼັກຊັບໄດ້ຈັດຂຶ້ນໃນທຸກໆປີ ເພາະອີງຕາມຄວາມຮຽກຮ້ອງຕ້ອງການຂອງການພັດທະນາຕະຫຼາດທຶນ, ໂດຍສະເພາະແມ່ນວຽກງານນິຕິກຳ ກໍຄືກົດລະບຽບຕ່າງໆ ທີ່ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບໄດ້ວາງອອກ ເພື່ອເຮັດໃຫ້ບັນດານັກວິຊາຊີບທຸລະກິດຫຼັກຊັບກຳໄດ້ບັນດານິຕິກຳ ແລະ ເຮັດໃຫ້ການບໍລິການແກ່ຜູ້ລົງທຶນໄດ້ຢ່າງຖືກຕ້ອງຕາມລະບຽບການທີ່ກຳນົດ ແລະ ມີຈັນຍາບັນ. ໃນການຈັດກອງປະຊຸມສຳມະນາທົບທວນນັກວິຊາຊີບທຸລະກິດຫຼັກຊັບໃນຄັ້ງນີ້ເນາະ, ເຮົາໄດ້ມີການເຊີນບັນດາບໍລິສັດທີ່ເຄື່ອນໄຫວເປັນໂບຣກເກີ ດີລເລີ ເຂົ້າມາຮ່ວມ, ຊຶ່ງຊິມີຢູ່ປະກອບຢູ່ ມີຢູ່ສີ່ບໍລິສັດເນາະ ທີ່ເຮົາຄຸ້ມຄອງໃນປັດຈຸບັນນີ້ ແລະ ຈຸດປະສົງຫຼັກໆ ກໍເພື່ອທົບທວນບັນດາລະບຽບການທີ່ກ່ຽວຂ້ອງທີ່ໄດ້ມີການປັບປຸງ ຫຼືວ່າມີການອອກໃໝ່ໃນປີ 2018 ນີ້. ເຊິ່ງວ່າໃນຄັ້ງນີ້ຊິມີປະກອບຢູ່ສາມລະບຽບດ້ວຍກັນເນາະ, ຈະມີລະບຽບວ່າດ້ວຍການກຳນົດລາຄາຫຸ້ນໃຫ້ແກ່ບໍລິສັດທີ່ມີຈຸດປະສົງອອກຈຳໜ່າຍ, ສອງ ຄືລະບຽບວ່າດ້ວຍຕົວແທນຜູ້ຖືຫຸ້ນກູ້ ແລ້ວກະສາມ ກະຄືຊ່ອງທາງໃນການຮ້ອງຟ້ອງຮ້ອງຮຽນກ່ຽວກັບວຽກງານຫຼັກຊັບຂອງພວກເຮົານີ້. ເຊິ່ງວ່າໃນສາມລະບຽບຫຼັກໆນີ້ແມ່ນເຮົາໄດ້ມີການອອກມາໃໝ່ທັງໝົດສາມລະບຽບນີ້. ກອງປະຊຸມໃນຄັ້ງນີ້ໃຫ້ກຽດເປັນປະທານໂດຍທ່ານ ສຽວສະຫວາດ ທີລະກຸນ ຮອງຫົວໜ້າສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ແລະ ມີນັກສຳມະນາກອນຈາກສີ່ບໍລິສັດຫຼັກຊັບເຂົ້າຮ່ວມທັງໝົດຫຼາຍກວ່າ 30 ທ່ານ. ພ້ອມນີ້ ຫຼັງຈາກສຳເລັດກອງປະຊຸມສຳມະນາແລ້ວ, ນັກສຳມະນາກອນທຸກທ່ານຍັງໄດ້ເຂົ້າຮ່ວມຕອບຄຳຖາມໃນໃບສອບຖາມ ເພື່ອປະເມີນຜົນທີ່ໄດ້ຮັບການເຂົ້າຮ່ວມກອງປະຊຸມສຳມະນາໃນຄັ້ງຕໍ່ໄປ. ໃນວັນທີ 27 ຫາວັນທີ 28 ພະຈິກ 2018 ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ແລະ ຄະນະກຳມະການຄຸ້ມຄອງຫຼັກຊັບສາທາລະນະລັດປະຊາຊົນຈີນ ຮ່ວມກັນຈັດກອງປະຊຸມສຳມະນາໃນສອງຫົວຂໍ້: ການສ້າງສູນໃຫ້ຄວາມຮູ້ໃນວຽກງານຕະຫຼາດທຶນ ແລະ ການສ້າງສະພາບຄ່ອງໃນຕະຫຼາດຫຼັກຊັບ ທີ່ຫ້ອງປະຊຸມໃຫຍ່ຊັ້ນ 8 ຕະຫຼາດຫຼັກຊັບລາວ. ໂດຍການເປັນປະທານຂອງທ່ານນາງ ນະຄອນສີ ມະໂນທຳ ຮອງຫົວໜ້າສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ໃນກອງປະຊຸມສຳມະນາໃນຄັ້ງນີ້ໃຫ້ກຽດບັນຍາຍໂດຍຄະນະຊ່ຽວຊານຈາກຄະນະກຳມະການຄຸ້ມຄອງຫຼັກຊັບສາທາລະນະລັດປະຊາຊົນຈີນ, ຊຶ່ງນຳໂດຍທ່ານ ລີ ຕົງຜິງ ຮອງຫົວໜ້າສະຖາບັນການເງິນ ແລະ ຕະຫຼາດທຶນ ແລະ ນັກສຳມະນາກອນທີ່ເຂົ້າຮ່ວມກໍມາຈາກຫຼາຍພາກສ່ວນ ເປັນຕົ້ນແມ່ນກົມນະໂຍບາຍເງິນຕາ, ກົມບໍລິການທະນາຄານ ແລະ ກົມຄຸ້ມຄອງທະນາຄານທຸລະກິດທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ກົມສ່ວຍສາອາກອນ ແລະ ກົມນະໂຍບາຍການເງິນ ກະຊວງການເງິນ, ບັນດາບໍລິສັດຫຼັກຊັບ ແລະ ພະນັກງານຈາກສຳນັກງານຄະນະກຳມະການຄຸ້ມຄອງຫຼັກຊັບເຂົ້າຮ່ວມຫຼາຍກວ່າ 80 ທ່ານ. ຈຸດປະສົງກໍແມ່ນເພື່ອໃຫ້ຜູ້ທີ່ມີສ່ວນຮ່ວມໃນວຽກງານຕະຫຼາດທຶນທັງທາງກົງ ແລະ ທາງອ້ອມ ໄດ້ແລກປ່ຽນບົດຮຽນຕົວຈິງຈາກສາທາລະນະລັດປະຊາຊົນຈີນ ກ່ຽວກັບຫຼາຍບັນຫາ ເປັນຕົ້ນແມ່ນສະພາບການກໍ່ສ້າງຕະຫຼາດທຶນຫຼາຍລະດັບ, ການເຜີຍແຜ່ຄວາມຮູ້ວຽກງານຕະຫຼາດທຶນ ແລະ ການສ້າງສະພາບຄ່ອງ, ການປະເມີນມູນຄ່າຫຼັກຊັບ ແລະ ການພັດທະນາຕະຫຼາດທຶນ. ໃນຕອນທ້າຍຂອງກອງປະຊຸມສຳມະນາ, ນັກສຳມະນາກອນຍັງໄດ້ມີໂອກາດແລກປ່ຽນບັນຫາຕ່າງໆ ກັບຊ່ຽວຊານຈາກຄະນະກຳມະການຄຸ້ມຄອງຫຼັກຊັບສາທາລະນະລັດປະຊາຊົນຈີນ, ຈຶ່ງໄດ້ເຮັດໃຫ້ຜູ້ເຂົ້າຮ່ວມໄດ້ເຂົ້າໃຈຫຼາຍຂຶ້ນກ່ຽວກັບບົດຮຽນໃນການພັດທະນາຕະຫຼາດທຶນຈາກສາທາລະນະລັດປະຊາຊົນຈີນ. ບົດຮຽນເຫຼົ່ານັ້ນຈະເປັນປະໂຫຍດ ແລະ ເປັນພື້ນຖານອັນສຳຄັນໃຫ້ແກ່ນັກສຳມະນາກອນໃນການນຳໄປຄົ້ນຄວ້າ ເພື່ອນຳໃຊ້ເຂົ້າໃນການພັດທະນາຕະຫຼາດທຶນລາວໃຫ້ມີຄວາມກ້າວໜ້າຢ່າງບໍ່ຢຸດຢັ້ງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ມາພົບກັບຂ້າພະເຈົ້າ ມາລາວັນ ພັນທະລະວົງ, ເຊິ່ງໃນມື້ນີ້ກໍຈະມາລາຍງານກ່ຽວກັບສະພາບການເໜັງຕີງຂອງດັດຊະນີຕະຫຼາດຫຼັກຊັບທັງພາຍໃນ ແລະ ຕ່າງປະເທດ ມາໃຫ້ທ່ານຜູ້ຊົມໄດ້ຮັບຊາບກັນ. ເຊິ່ງໃນມື້ນີ້ເຮົາກໍຈະຮູ້ກັນວ່າຕະຫຼາດຫຼັກຊັບທັງພາຍໃນ ແລະ ຕ່າງປະເທດມີການຊື້ຂາຍຫຸ້ນ ແລະ ມີສະພາບການເຄື່ອນໄຫວຄືແນວໃດ. ຕໍ່ໄປເຮົາມາເລີ່ມກັນທີ່ຕະຫຼາດຫຼັກຊັບຕ່າງປະເທດກັນເລີຍ. ມາເລີ່ມກັນທີ່ຕະຫຼາດຫຼັກຊັບຂອງສະຫະລັດອາເມລິກາ, ໂດຍລວມແລ້ວແມ່ນມີດັດຊະນີທີ່ຫຼຸດລົງເກືອບທັງໝົດ, ເປັນຕົ້ນແມ່ນດັດຊະນີ NASDAQ ທີ່ປັບຕົວລົງຕ່ຳກວ່າດັດຊະນີຕົວອື່ນໆ, ປິດຢູ່ທີ່ 7,158 ຈຸດ, ປັບຕົວຫຼຸດລົງ 1.83 ສ່ວນຮ້ອຍ. ສາເຫດທີ່ເຮັດໃຫ້ດັດຊະນີຕະຫຼາດຫຼັກຊັບຂອງສະຫະລັດອາເມລິກາປັບຕົວຫຼຸດລົງ ແມ່ນເກີດມາຈາກຄວາມວິຕົກກັງວົນຂອງນັກລົງທຶນຕໍ່ກັບສະພາວະ Inverse Yield Curve ເຊິ່ງເປັນພາວະທີ່ອັດຕາຜົນຕອບແທນພັນທະບັດໄລຍະສັ້ນຢູ່ສູງກວ່າພັນທະບັດໄລຍະຍາວ, ເຊິ່ງຈະເປັນຕົວທີ່ມັກບົ່ງຊີ້ເຖິງພາວະເສດຖະກິດທີ່ຖົດຖອຍ. ໂດຍທັງນີ້ ອັດຕາຜົນຕອບແທນພັນທະບັດໄລຍະສັ້ນແມ່ນໄດ້ຮັບຜົນກະທົບຈາກນະໂຍບາຍທາງການເງິນ, ເຊິ່ງສະຖານະການດັ່ງກ່າວໄດ້ສົ່ງຜົນໃຫ້ບັນດານັກລົງທຶນຕ່າງພາກັນຄາດການວ່າ ພວກຕົນຄວນໄດ້ຮັບການຊົດເຊີຍຫຼາຍກວ່າອັດຕາເງິນເຟີ້ເທົ່າໃດໃນການຖືຄອງພັນທະບັດເປັນໄລຍະເວລາຫຼາຍປີ. ເຊິ່ງນັ້ນກໍໄດ້ກາຍເປັນໜຶ່ງປັດໄຈທີ່ສົ່ງຜົນຕໍ່ກັບສະພາບການປັບຕົວຫຼຸດລົງຂອງດັດຊະນີຕະຫຼາດຫຼັກຊັບຂອງສະຫະລັດອາເມລິກາ. ມາຕໍ່ກັນທີ່ຕະຫຼາດຫຼັກຊັບໃນກຸ່ມປະເທດເອີຣົບ ແມ່ນມີດັດຊະນີທີ່ຫຼຸດລົງທັງໝົດເຊັ່ນດຽວກັນ, ເປັນຕົ້ນແມ່ນດັດຊະນີຕະຫຼາດຫຼັກຊັບ FTSE 100 ປິດຢູ່ທີ່ 6,921 ຈຸດ, ປັບຕົວຫຼຸດລົງ 1.18 ສ່ວນຮ້ອຍ. ສາເຫດທີ່ເຮັດໃຫ້ດັດຊະນີຂອງຕະຫຼາດຫຼັກຊັບຂອງເອີຣົບປັບຕົວຫຼຸດລົງ ແມ່ນເກີດມາຈາກຄວາມບໍ່ໝັ້ນໃຈຂອງນັກລົງທຶນຕໍ່ກັບຜົນການເຈລະຈາທາງການຄ້າລະຫວ່າງສອງປະເທດມະຫາອຳນາດ, ນັ້ນກໍຄືສາທາລະນະລັດປະຊາຊົນຈີນ ແລະ ສະຫະລັດອາເມລິກາ, ເຊິ່ງທັງສອງຝ່າຍຍັງບໍ່ປະກາດຢ່າງກະຈ່າງແຈ້ງວ່າຈະໄດ້ຕົກລົງເລື່ອງໃດແດ່ ນອກຈາກການປະກອບການປະຊຸມ, ນອກຈາກເຫັນດີເປັນເອກະພາບໃນການເລື່ອນກຳນົດເວລາທີ່ສະຫະລັດອາເມລິກາຈະເກັບພາສີເພີ່ມຕໍ່ສິນຄ້ານຳເຂົ້າຈາກສາທາລະນະລັດປະຊາຊົນຈີນ, ເຊິ່ງນັ້ນກໍໄດ້ກາຍເປັນຜົນປັດໄຈຫຼັກທີ່ເຮັດໃຫ້ດັດຊະນີຂອງຕະຫຼາດຫຼັກຊັບເອີຣົບຫຼຸດລົງ. ສ່ວນຕະຫຼາດຫຼັກຊັບໃນອາຊີເຫັນໄດ້ວ່າແມ່ນມີແນວໂນ້ມທີ່ຫຼຸດລົງເກືອບທັງໝົດ, ເປັນຕົ້ນແມ່ນດັດຊະນີຕະຫຼາດຫຼັກຊັບນິເກອິ 225 ປິດຢູ່ທີ່ 21,919 ຈຸດ, ປັບຕົວຫຼຸດລົງ 1.16 ສ່ວນຮ້ອຍ. ສາເຫດທີ່ເຮັດໃຫ້ດັດຊະນີຕະຫຼາດຫຼັກຊັບຂອງອາຊີປັບຕົວຫຼຸດລົງ ແມ່ນເກີດມາຈາກນັກລົງທຶນໃນຕະຫຼາດຫຼັກຊັບຍີ່ປຸ່ນໄດ້ເທຂາຍຫຸ້ນອອກຈຳນວນຫຼວງຫຼາຍ, ຫຼັງຈາກທີ່ດັດຊະນີຕະຫຼາດຫຼັກຊັບຍີ່ປຸ່ນໄດ້ປັບເພີ່ມຂຶ້ນສູງກ່ອນໜ້ານີ້. ເຊັ່ນດຽວກັນກັບນັກລົງທຶນໃນຕະຫຼາດຫຼັກຊັບເກົາຫຼີ ທີ່ຂາຍຫຸ້ນບໍລິສັດໃຫຍ່ອອກ, ເພາະນັກລົງທຶນໃນຕະຫຼາດຫຼັກຊັບໃນອາຊີເລີ່ມມີຄວາມກັງວົນຕໍ່ກັບສະຖານະການຂອງຕະຫຼາດຫຼັກຊັບສະຫະລັດອາເມລິກາທີ່ປັບຕົວລົງຢ່າງຮຸນແຮງ, ເຊິ່ງນັ້ນກໍໄດ້ກາຍເປັນປັດໄຈຫຼັກທີ່ເຮັດໃຫ້ດັດຊະນີຂອງຕະຫຼາດຫຼັກຊັບໃນອາຊີປັບຕົວຫຼຸດລົງ. ທ່ານຜູ້ຊົມ, ນັ້ນກໍແມ່ນການລາຍງານສະພາບການຊື້ຂາຍຫຸ້ນຂອງດັດຊະນີໃນຕະຫຼາດຫຼັກຊັບທັງພາຍໃນ ແລະ ຕ່າງປະເທດ. ຕໍ່ໄປເຮົາມາເບິ່ງກັນທີ່ຕະຫຼາດຫຼັກຊັບລາວກັນເລີຍ. ດັດຊະນີຕະຫຼາດຫຼັກຊັບລາວໃນທ້າຍອາທິດນີ້ປິດຢູ່ທີ່ 820 ຈຸດ, ປັບຕົວຫຼຸດລົງ 0.60 ສ່ວນຮ້ອຍ ແລະ ມີມູນຄ່າການຊື້ຂາຍພາຍໃນອາທິດແມ່ນ 400 ກວ່າລ້ານກີບ, ມີຈຳນວນການຊື້ຂາຍຫຸ້ນທັງໝົດແມ່ນ 74,400 ຫຸ້ນ. ໃນນັ້ນມີຜູ້ລົງທຶນຕ່າງປະເທດຊື້ສຸດທິຈຳນວນ 83 ລ້ານກວ່າກີບ. ສາເຫດສ່ວນໃຫຍ່ທີ່ພາໃຫ້ດັດຊະນີຕະຫຼາດຫຼັກຊັບລາວໃນອາທິດນີ້ຫຼຸດລົງ ແມ່ນມາຈາກການປັບຕົວຫຼຸດລົງຂອງຫຸ້ນທະນາຄານການຄ້າຕ່າງປະເທດລາວມະຫາຊົນ ປິດຢູ່ທີ່ 150 ກີບ, ຫຼຸດລົງ 50 ກີບ. ຫຸ້ນຂອງບໍລິສັດຜະລິດໄຟຟ້າລາວມະຫາຊົນ ປິດຢູ່ທີ່ 3,950 ກີບ, ຫຼຸດລົງ 50 ກີບ. ຫຸ້ນຂອງບໍລິສັດຊີມັງລາວມະຫາຊົນ ປິດຢູ່ທີ່ 1,700 ກີບ, ຫຼຸດລົງ 100 ກີບ. ສ່ວນຫຸ້ນຂອງບໍລິສັດລາວເວີນມະຫາຊົນແມ່ນຄົງທີ່ ປິດຢູ່ທີ່ 8,000 ກີບ. ຫຸ້ນຂອງບໍລິສັດປິໂຕຣລຽມເທຣດດິ້ງລາວມະຫາຊົນກໍປິດຢູ່ທີ່ 1,500 ກີບ. ຫຸ້ນຂອງບໍລິສັດສຸວັນນີໂຮມເຊັນເຕີມະຫາຊົນ ປິດຢູ່ທີ່ 1,650 ກີບ. ຫຸ້ນຂອງບໍລິສັດພູສີກໍ່ສ້າງ ແລະ ພັດທະນາມະຫາຊົນ ປິດຢູ່ທີ່ 1,200 ກີບ. ຫຸ້ນຂອງບໍລິສັດມະຫາທຶນເຊົ່າສິນເຊື່ອມະຫາຊົນ ປິດຢູ່ທີ່ 2,900 ກີບ ແລະ ສຸດທ້າຍ ຫຸ້ນຂອງບໍລິສັດລາວອາໂກເທັກມະຫາຊົນກໍປິດຢູ່ທີ່ 700 ກີບ. ທ່ານຜູ້ຊົມ, ຜ່ານໄປແລ້ວນັ້ນກໍແມ່ນການຊື້ຂາຍຫຸ້ນຂອງບໍລິສັດທີ່ຈົດທະບຽນໃນຕະຫຼາດຫຼັກຊັບລາວ ທີ່ທາງລາຍການໄດ້ນຳເອົາມາມອບໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມກັນ. ແລະ ທ່ານຜູ້ຊົມກໍຍັງສາມາດຕິດຕາມການຊື້ຂາຍຫຸ້ນປະຈຳວັນໄດ້ທີ່ເວັບໄຊຕະຫຼາດຫຼັກຊັບລາວ ທີ່ເວັບໄຊ www.lsx.com.la. ສຳລັບການລາຍງານສະພາບການຊື້ຂາຍຫຸ້ນ ແລະ ດັດຊະນີທັງພາຍໃນ ແລະ ຕ່າງປະເທດ ໃນອາທິດໜ້າຈະເປັນຄືແນວໃດ, ຈະມີແນວໂນ້ມໄປໃນທິດທາງຄືແນວໃດ? ທ່ານຜູ້ຊົມສາມາດຕິດຕາມໄດ້ໃນອາທິດໜ້າ. ມາຮອດນີ້ ພິທີກອນ ມາລາວັນ ພັນທະລະວົງ ຕ້ອງໄດ້ຂໍລາໄປກ່ອນ. ສະບາຍດີ. ກ້າວໄປສູ່ສັງຄົມໃໝ່, ທຸກການຈ່າຍງ່າຍໃນວັນເພ. ຮ້ານຄ້າໃຫຍ່ກໍຈ່າຍສະດວກ, ພຽງແຕ່ສະແກນ QR ໂຄດ, ກົດປຸບ, ເງິນກໍເຂົ້າຮ້ານຄ້າທັນທີ. ລືມໄປເລີຍເລື່ອງເງິນທອນ, ສະຫຼຸບຍອດເງິນຕໍ່ມື້ກໍງ່າຍ, ບໍ່ວ່າຈະເປັນຮ້ານຄ້າແບບໃດກໍສະບາຍ. ຮ້ານອາຫານກໍຈ່າຍງ່າຍ, ຄົນຊື້ກໍອຸ່ນໃຈ, ເພາະທຸກການເຄື່ອນໄຫວມີຂໍ້ຄວາມແຈ້ງບອກຕະຫຼອດ. ເຮົາຈະກ້າວໄປສູ່ສັງຄົມຍຸກໃໝ່ທີ່ທັນສະໄໝ ແລະ ມີຄວາມປອດໄພໄປພ້ອມກັນ. ທຸກການຈ່າຍງ່າຍໃນວັນເພ. ທະນາຄານການຄ້າຕ່າງປະເທດລາວມະຫາຊົນ. ບໍລິສັດຫຼັກຊັບລາວຈີນຈຳກັດ ເປັນບໍລິສັດຮ່ວມທຶນລະຫວ່າງ ທະນາຄານສົ່ງເສີມກະສິກຳ, ບໍລິສັດຫຼັກຊັບປາຊີຟິກຫຸ້ນສ່ວນຈຳກັດ, ບໍລິສັດລາວອຸດສາຫະກຳຂໍ້ມູນຂ່າວສານຈຳກັດ, ພາຍໃຕ້ຄຳຂວັນທີ່ວ່າ ສ້າງຜົນປະໂຫຍດຮ່ວມກັນ. ບໍລິສັດຫຼັກຊັບລາວຈີນຈຳກັດ ໃຫ້ບໍລິການທີ່ປຶກສາດ້ານການເງິນ, ການຄ້ຳປະກັນການອອກຈຳໜ່າຍຫຼັກຊັບ, ນາຍໜ້າຊື້ຂາຍຫຼັກຊັບ. ສຳນັກງານຕັ້ງຢູ່ອາຄານຕະຫຼາດຫຼັກຊັບລາວ ຊັ້ນ 6 ບ້ານໂພນທັນ ຖະໜົນເຕ້ຊີ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂທລະສັບ 021419222, ຂໍ້ມູນເພີ່ມເຕີມເຂົ້າເວັບໄຊ lcs.com.la. ຂໍຕ້ອນຮັບທ່ານເຂົ້າສູ່ໄລຍະທີສອງ ມຸມມອງຕະຫຼາດທຶນຂອງລາຍການພວກເຮົາໃນອາທິດນີ້. ທ່ານຜູ້ຊົມຮູ້ບໍ່ວ່າ ນອກຈາກຈະມີຂໍ້ຫຍຸ້ງຍາກ ຫຼືວ່າສິ່ງທ້າທາຍ ຫຼືວ່າຜົນປະໂຫຍດ ການທີ່ຈະມາເປັນບໍລິສັດຈົດທະບຽນໃນຕະຫຼາດທຶນຂອງເຮົານີ້ ກໍຖືວ່າມີຫຼາຍພໍສົມຄວນ. ແຕ່ວ່າເຖິງໃດກໍຕາມ ເຮົາຕ້ອງວິເຄາະຢ່າງຖີ່ຖ້ວນວ່າ ເຮົາເຂົ້າມາຕະຫຼາດທຶນນີ້ ສ່ວນໃຫຍ່ແລ້ວເຮົາຈະໄດ້ໂອກາດ ໄດ້ຜົນປະໂຫຍດຫຼາຍກວ່າສິ່ງທ້າທາຍຕ່າງໆ. ດັ່ງນັ້ນ ໃນມື້ນີ້ທາງລາຍການພວກເຮົາຈຶ່ງໄດ້ຮັບກຽດສຳພາດທ່ານ ຫີນເພັດ ຈັນທະລັງສີ ເຊິ່ງເພິ່ນກໍເປັນຫົວໜ້າພະແນກບໍລິຫານທຶນ ແລະ ບໍລິການລະຫວ່າງປະເທດ ຈາກທະນາຄານການຄ້າຕ່າງປະເທດລາວມະຫາຊົນ ແລະ ຕອນນີ້ເພິ່ນກໍໄດ້ຢູ່ກັບພວກເຮົາແລ້ວ. ເຈົ້າ ສະບາຍດີທ່ານ. ສະບາຍດີ. ເຈົ້າ ກ່ອນອື່ນຢາກໃຫ້ທ່ານແນະນຳໃຫ້ທ່ານຜູ້ຊົມໄດ້ຮັບຊາບກ່ອນວ່າ ບໍລິສັດ ຖືວ່າທະນາຄານພວກເຮົານີ້ເຂົ້າມາຈົດທະບຽນໃນຕອນໄລຍະເວລາໃດ ມີການກະກຽມຄວາມພ້ອມຄືແນວໃດເຈົ້າ? ທີ່ຈິງແລ້ວທະນາຄານການຄ້າຕ່າງປະເທດລາວເຮົານີ້ຖືວ່າເປັນບໍລິສັດຈົດທະບຽນອັນດັບທຳອິດເນາະ ໃນຕະຫຼາດຫຼັກຊັບລາວ ຕັ້ງແຕ່ຕະຫຼາດຫຼັກຊັບເປີດປີ 2011 ຕົ້ນປີ 2011. ເຈົ້າ. ເຊິ່ງໃນເວລານັ້ນມີບໍລິສັດຈົດທະບຽນຢູ່ສອງບໍລິສັດເນາະ ຄື ເຈົ້າ ເດວເຈນ ກັບ BCL ເຮົາເນາະ. ສ່ວນໃນແງ່ການກະກຽມນັ້ນ ຖືວ່າເຮົາກໍຄ່ອນຂ້າງຈະພ້ອມກ່ອນທີ່ຕະຫຼາດຈະເປີດກໍໄດ້ຊ້ຳໄປເນາະ ເພາະວ່າຕາມທີ່ທ່ານຜູ້ຟັງຜູ້ຊົມເຂົ້າໃຈກັນນຳກັນແລ້ວວ່າ ທະນາຄານເຮົາເປັນທະນາຄານທີ່ຄ່ອນຂ້າງຈະໃຫຍ່ເນາະ ແລະ ມີການກວດສອບບັນຊີໂດຍ ເຈົ້າ ຜູ້ກວດສອບມາດຕະຖານສາກົນຕ່າງປະເທດຫັ້ນຢູ່ແລ້ວ ມີຜົນປະກອບການທີ່ດີຍ້ອນຫຼັງ 2-3 ປີ ຕາມເຂົ້າເງື່ອນໄຂທຸກຢ່າງ. ເພາະສະນັ້ນ ເຈົ້າ ການກຽມໂຕຈຶ່ງບໍ່ມີຄວາມຫຍຸ້ງຍາກຫຼາຍປານໃດເນາະ. ເຮົາໃຊ້ເວລາປະມານ 6 ເດືອນ ກຽມໂຕເພື່ອຜ່ານຂະບວນການຕ່າງໆ ບໍ່ວ່າຈະເປັນການກຽມຄວາມພ້ອມທາງດ້ານ BCL ເອງ ການເຮັດວຽກຮ່ວມກັບທີ່ປຶກສາການເງິນ ແລ້ວກໍ ເຈົ້າ ນຳບໍລິສັດຫັ້ນເຂົ້າຈົດທະບຽນຕາມກຳນົດເວລາທີ່ທາງແຜນການເປີດຕະຫຼາດຫຼັກຊັບ. ເຈົ້າ. ຫຼັງຈາກທີ່ເຂົ້າມາເປັນບໍລິສັດຈົດທະບຽນແລ້ວ ໃນທັດສະນະຄະຕິຂອງທ່ານ ທ່ານເຫັນວ່າທະນາຄານການຄ້າຕ່າງປະເທດລາວມະຫາຊົນນີ້ ມີການປ່ຽນແປງຄືແນວໃດ ໂດຍສະເພາະແມ່ນການດຳເນີນງານ ຫຼືວ່າທາງດ້ານບຸກຄະລາກອນ ຫຼືວ່າເຕັກນິກຕ່າງໆ ພວກພື້ນຖານໂຄງລ່າງທີ່ຈະມາຮັບໃຊ້ ຫຼືໃຫ້ບໍລິການແກ່ລູກຄ້າເຮົານີ້ ເປັນຄືແນວໃດເຈົ້າ? ຖ້າຈະເວົ້າຫຼັງຈາກທີ່ເຮົາຈົດທະບຽນນັ້ນ ຂ້າພະເຈົ້າຂໍຍ້ອນກັບໄປກ່ອນເຮົາຈົດທະບຽນກ່ອນເນາະ. ເຈົ້າ. ກ່ອນເຮົາຈົດທະບຽນກໍຖືວ່າທະນາຄານເຮົານີ້ເປັນທະນາຄານທີ່ມີຜົນປະກອບການທີ່ດີ ມີການບໍລິຫານຈັດການທີ່ໄດ້ຄ່ອນຂ້າງໄດ້ມາດຕະຖານເນາະ. ເຈົ້າ. ແລ້ວກະມີການຄຸ້ມຄອງຊີ້ນຳຈາກໜ່ວຍງານທີ່ກ່ຽວຂ້ອງ ມີການກວດສອບຢ່າງໂປ່ງໃສເນາະ. ເພາະສະນັ້ນແລ້ວຈະເປັນພື້ນຖານທີ່ດີໃຫ້ການເຂົ້າມາຈົດທະບຽນໃນຕະຫຼາດຫຼັກຊັບເຮົາ ແລະ ພາຍຫຼັງທີ່ຈົດທະບຽນໃນຕະຫຼາດຫຼັກຊັບເຮົາແລ້ວ ຍິ່ງມີການຮຽກຮ້ອງໃຫ້ມີການປັບປຸງເນາະ. ເຈົ້າ. ເລື່ອງກົງຈັກການບໍລິຫານ ເລື່ອງ corporate governance ຕ່າງໆ ທີ່ເຮົາເວົ້າເຖິງກັນ ເພື່ອໃຫ້ໄດ້ມາດຕະຖານສາກົນຍິ່ງໆຂຶ້ນເນາະ. ເຈົ້າ. ເພາະຫຍັງ? ເພາະວ່າຕາມທີ່ເຮົາເຂົ້າໃຈກັນດີແລ້ວວ່າ ຕະຫຼາດຫຸ້ນບ້ານເຮົາມັນເປັນຕະຫຼາດຫຸ້ນທີ່ຄ່ອນຂ້າງຈະສ້າງໃໝ່ ແລ້ວກະນ້ອຍ ຕ້ອງການທຶນຮອນຈາກຕ່າງປະເທດໃນການເຂົ້າມາລົງທຶນ. ເພາະສະນັ້ນ ເຈົ້າ ການທີ່ຈະໃຫ້ຕ່າງປະເທດເຂົ້າມາລົງທຶນໃນຕະຫຼາດຫຸ້ນລາວ ຫຼືວ່າເວົ້າສະເພາະເຈາະຈົງກໍຄືຊື້ຫຸ້ນທະນາຄານການຄ້ານີ້ ເຮົາຈະຕ້ອງໄດ້ປັບປຸງມາດຕະຖານເຮົາ ເຈົ້າ ໃຫ້ດີຂຶ້ນ ໃນແງ່ຂອງການເປີດເຜີຍຂໍ້ມູນ ໃນແງ່ຂອງຜົນປະກອບການ ຕົວເລກທຸລະກິດຫຍັງຕ່າງໆ ເຮົາຈະເນັ້ນຄວາມໂປ່ງໃສ ແລະ ກະຍຸຕິທຳ ເຈົ້າ ໃຫ້ກັບຜູ້ຖືຫຸ້ນທຸກລາຍຢ່າງເທົ່າທຽມກັນ. ເຈົ້າ. ຫຼັງຈາກທີ່ເຮົາຮູ້ໄປແລ້ວເນາະວ່າ ຜົນປະໂຫຍດທີ່ໄດ້ຈາກການເປັນບໍລິສັດຈົດທະບຽນເປັນຄືຈັ່ງໃດ ແລ້ວມາຮອດຕອນນີ້ຈະຂໍອະນຸຍາດຖາມທ່ານວ່າ ນອກຈາກຜົນດີແລ້ວ ສິ່ງທ້າທາຍຂອງການມາເປັນບໍລິສັດຈົດທະບຽນນີ້ມີຫຍັງແດ່ເຈົ້າ ສຳລັບທະນາຄານການຄ້າຂອງພວກເຮົາ? ສິ່ງທ້າທາຍກໍຄືໃນອະນາຄົດອັນໃກ້ເນາະ. ເຈົ້າ. ເພາະຄວາມຈິງມັນກໍເລີ່ມຕົ້ນແລ້ວ ໃນຕະຫຼາດການເງິນຈະມີການເຊື່ອມໂຍງເນາະ ຕາມກອບ AEC ເນາະ. ເຈົ້າ. ໃນເມື່ອເຊື່ອມໂຍງຕາມກອບ AEC ຕະຫຼາດເຮົາເປັນຕະຫຼາດທີ່ເກີດໃໝ່ໃຫຍ່ລຸນເນາະ ມີອາຍຸ ເຈົ້າ ພຽງແຕ່ 8 ປີ 9 ປີເນາະ ເມື່ອທຽບກັບຕະຫຼາດທຶນຂອງປະເທດອື່ນທີ່ມີການພັດທະນາມາແລ້ວ 40-50 ປີ. ເຈົ້າ. ເນາະ ແລະ ຖ້າເວົ້າເລື່ອງບໍລິສັດຈົດທະບຽນກໍເຊັ່ນດຽວກັນເນາະ ເຮົາກໍເປັນບໍລິສັດຈົດທະບຽນໃໝ່ ມີອາຍຸການຈົດທະບຽນໃນຕະຫຼາດຫຼັກຊັບກໍພຽງແຕ່ 7-8 ປີ ເຊິ່ງເກີດພ້ອມຕະຫຼາດ ເວົ້າງ່າຍໆຊະ. ເຈົ້າ. ເພາະສະນັ້ນແລ້ວ ສິ່ງທີ່ທ້າທາຍຂອງເຮົາກໍຄືມາດຕະຖານຂອງກອບອາຊຽນເນາະ ໃນແງ່ຂອງການເປັນບໍລິສັດຈົດທະບຽນ. ເຈົ້າ. ບໍ່ວ່າຈະເປັນເລື່ອງລະບົບການຄຸ້ມຄອງບໍລິຫານ corporate governance ທີ່ດີ ລະບົບການບໍລິຫານຄວາມສ່ຽງທີ່ຮັດກຸມ. ເຈົ້າ. ອັນນີ້ເປັນສິ່ງທີ່ທ້າທາຍສຳລັບເຮົາໃນການທີ່ຈະກ້າວຂຶ້ນ ຍົກລະດັບຂຶ້ນໃຫ້ມັນໄດ້ທຽບເທົ່າກັບມາດຕະຖານຂອງສາກົນເນາະ. ເຈົ້າ. ຖ້າເວົ້າໃຫ້ເຈາະຈົງກໍຄືເລື່ອງການກວດສອບມາດຕະຖານທາງດ້ານບັນຊີ ມາດຕະຖານການກວດສອບ. ເຈົ້າ. ມັນແຮ່ງເລັ່ງທວງໃຫ້ເຮົາຍົກລະດັບໃຫ້ໄດ້ມາດຕະຖານດຽວກັບຕະຫຼາດສາກົນ ເພື່ອຮອງຮັບການເຊື່ອມໂຍງຫຍັງຕ່າງໆນັ້ນເນາະ. ເຈົ້າ. ເຊິ່ງລ່າສຸດນີ້ກໍຄືລະບົບກວດສອບບັນຊີມາດຕະຖານສາກົນ IFRS ນີ້ ເຈົ້າ ເຊິ່ງປັດຈຸບັນນີ້ທາງພາກສ່ວນມະຫາພາກກໍດີ ເພິ່ນກໍມີລະບຽບອອກມາວ່າໃຫ້ເຮົາປະຕິບັດສະບັບ IFRS ສະບັບເຕັມເນາະ. ເຈົ້າ. Full IFRS ເຊິ່ງການປະຕິບັດ Full IFRS ນີ້ຄືເປັນສິ່ງທ້າທາຍສຳລັບທະນາຄານຫຼາຍເນາະ ບໍ່ວ່າຈະເປັນການລົງທຶນໃນແງ່ຂອງທີ່ເປັນເມັດເງິນ ໃນແງ່ການສ້າງບຸກຄະລາກອນ ໃນແງ່ທີ່ການປັບປຸງລະບົບຫຍັງຕ່າງໆ. ເຈົ້າ. ເຊິ່ງຈະຕ້ອງໃຊ້ເວລາໄລຍະໃດໜຶ່ງເນາະ ຢ່າງທີ່ຫຼາຍກໍ 2 ປີ 3 ປີ. ເຈົ້າ. ເຮົາເຖິງຈະສາມາດນຳໃຊ້ລະບົບ IFRS ທີ່ເປັນ full option ນີ້ໄດ້. ເຈົ້າ. ສຳລັບວຽກງານການເປີດເຜີຍຂໍ້ມູນເດ ທາງທະນາຄານພວກເຮົານີ້ສາມາດຈັດຕັ້ງປະຕິບັດຕາມລະບຽບການກ່ຽວຂ້ອງໄດ້ຄົບຖ້ວນຫຼືບໍ່ເຈົ້າ? ຕັ້ງແຕ່ເປີດບໍລິສັດໃນນາມບໍລິສັດຈົດທະບຽນໃນຕະຫຼາດ ກໍຖືວ່າເຮົາເປີດເຜີຍຂໍ້ມູນໄດ້ຄົບຖ້ວນຕາມເງື່ອນໄຂທຸກຢ່າງ. ເຈົ້າ. ມີການເປີດເຜີຍຕາມກຳນົດເວລາ ເປີດເຜີຍຕາມການຮຽກຮ້ອງ ຫຼືວ່າເປີດເຜີຍຕາມເຫດການສະໝັກໃຈຕ່າງໆ ຖືວ່າ ເຈົ້າ ເຮົາເຮັດເປັນ ລະບົບ ລະບົບເປັນປະຈຳມາໂດຍຕະຫຼອດ. ເຈົ້າ. ຖ້າທີ່ທາງພິທີກອນເບິ່ງນີ້ກໍຄືວ່າ ທາງທະນາຄານການຄ້າເອງກໍຖືວ່າຈັດຕັ້ງປະຕິບັດໄດ້ດີ ໂດຍສະເພາະແມ່ນການເປີດເຜີຍຂໍ້ມູນ ຫຼືວ່າການຈັດກອງປະຊຸມຜູ້ຖືຫຸ້ນ ເພາະວ່າກອງປະຊຸມໂຕນີ້ກໍຈະເປັນເວທີໜຶ່ງທີ່ຈະສາມາດປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ລົງທຶນໄດ້ຢ່າງຮອບດ້ານ. ແລະ ມາຮອດຕອນນີ້ ທ່ານຫີນເພັດມີຫຍັງຈະຝາກເຖິງທ່ານຜູ້ຊົມບໍ່? ເພາະວ່າທ່ານຜູ້ຊົມເອງກໍດີ ຫຼືວ່າຈະເປັນນັກລົງທຶນທີ່ຈະມີຄວາມສົນໃຈມາຊື້ຫຸ້ນຂອງທະນາຄານຂອງເຮົາ ຫຼືວ່າຈະເປັນລູກຄ້າທີ່ຈະມາໃຊ້ບໍລິການຂອງທະນາຄານການຄ້າຕ່າງປະເທດລາວມະຫາຊົນ. ເຈົ້າ ຂໍຮຽນເຊີນ. ເຈົ້າ, ຂ້າພະເຈົ້າໃນນາມຕາງໜ້າຂອງຄະນະຜູ້ບໍລິຫານທະນາຄານການຄ້າຕ່າງປະເທດລາວ ກະກ່ອນອື່ນຂໍສະແດງຄວາມຮູ້ບຸນຄຸນເປັນຢ່າງສູງເນາະ ມາຍັງຜູ້ຊົມໃຊ້ການບໍລິການຂອງທະນາຄານເຮົາ ແລະ ກະໃຫ້ຄວາມໄວ້ວາງໃຈ ດ້ວຍດີສະເໝີມາ. ອັນນີ້ກໍຖືວ່າທະນາຄານກໍຈະສາມາດເຕີບໃຫຍ່ຂະຫຍາຍຕົວໄດ້ ກໍຕໍ່ເມື່ອໄດ້ຮັບຄວາມໄວ້ວາງໃຈຈາກສັງຄົມໃນການ ຮູບແບບການມາໃຊ້ບໍລິການ ມາຝາກເງິນເພື່ອເປັນທຶນຮອນໃຫ້ເຮົາເຮັດທຸລະກິດຕໍ່ໄປໃນຂ້າງໜ້ານະ. ໃນນາມທີ່ຕິດພັນກັບບັນດາຜູ້ຖືຫຸ້ນ ຫຼື ນັກລົງທຶນຕ່າງໆໃນອະນາຄົດ ຫຼືວ່ານັກລົງທຶນປັດຈຸບັນ ຂ້າພະເຈົ້າກໍຂໍຂອບໃຈໃນຄວາມໄວ້ວາງໃຈເຊັ່ນດຽວກັນເນາະ ໃນການເຊື່ອໝັ້ນໃນການຖືຄອງຫຸ້ນ ໃນການເຂົ້າມາລົງທຶນໃນຫຸ້ນຂອງທະນາຄານການຄ້າຕ່າງປະເທດລາວເຮົາເນາະ. ເພາະວ່າລະບົບການບໍລິຫານຂອງທະນາຄານເຮົາຈະເນັ້ນໃສ່ເລື່ອງຄວາມໂປ່ງໃສເນາະ ຄວາມຍຸຕິທຳຕໍ່ຜູ້ຖືຫຸ້ນທຸກຄົນຢ່າງເທົ່າທຽມກັນ. ເຮົາຕອນນີ້ກໍຂໍສະແດງຄວາມຂອບໃຈເປັນຢ່າງສູງໃນທ່ານຫີນເພັດຫຼາຍໆ ທີ່ໄດ້ເສຍສະຫຼະເວລາມາຮ່ວມໂອ້ລົມໃນລາຍການພວກເຮົາໃນອາທິດນີ້. ເຈົ້າ ຂໍຂອບໃຈຫຼາຍໆ. ເຈົ້າ ຂໍຂອບໃຈ. ເຈົ້າ ມາຕອນນີ້ທ່ານຜູ້ຊົມຄົງຈະມີຄວາມຮູ້ບໍ່ຫຼາຍກໍໜ້ອຍເນາະ ກ່ຽວຂ້ອງກັບຂໍ້ມູນຕ່າງໆ ການໃຫ້ບໍລິການ ຫຼືວ່າການກຽມຄວາມພ້ອມໃນການຈັດຕັ້ງປະຕິບັດວຽກງານການຕາມກົດໝາຍ ຫຼື ລະບຽບຕ່າງໆ ທີ່ປິ່ນອ້ອມວຽກງານຕະຫຼາດທຶນເປັນຄືແນວໃດ, ວຽກງານການປົກປ້ອງສິດຜົນປະໂຫຍດຂອງຜູ້ລົງທຶນ ກໍຄືການເຮັດຈັ່ງໃດເຮັດໃຫ້ບໍລິສັດມີມາດຕະຖານສາກົນ, ບໍ່ວ່າຈະເປັນການກວດສອບພາຍໃນ ຫຼືວ່າການກວດສອບພາຍນອກ ຫຼືວ່າການຄຸ້ມຄອງ ຫຼືວ່າ compliance ຕ່າງໆ ທີ່ທາງທະນາຄານເພິ່ນກໍໄດ້ຈັດຕັ້ງປະຕິບັດຜ່ານມາຈົນເຖິງປັດຈຸບັນ. ແລະ ມາຮອດຕອນນີ້ ທ່ານຜູ້ຊົມໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນອີກຈັກໜ້ອຍໜຶ່ງ ແລ້ວຈຶ່ງກັບມາພົບກັນໃໝ່ໃນໄລຍະສຸດທ້າຍຂອງທາງລາຍການ. ກ້າວໄປສູ່ສັງຄົມໃໝ່, ທຸກການຈ່າຍງ່າຍໃນວັນເພ. ຮ້ານຄ້າໃຫຍ່ກໍຈ່າຍສະດວກ, ພຽງແຕ່ສະແກນ QR Code ກົດປຸບ ເງິນກໍເຂົ້າຮ້ານຄ້າທັນທີ. ລືມໄປເລີຍເລື່ອງເງິນທອນ, ສະຫຼຸບຍອດເງິນຕໍ່ມື້ກໍງ່າຍ, ບໍ່ວ່າຈະເປັນຮ້ານຄ້າແບບໃດກໍສະບາຍ. ຮ້ານອາຫານກໍຈ່າຍງ່າຍ, ຄົນຊື້ກໍອຸ່ນໃຈ, ເພາະທຸກການເຄື່ອນໄຫວມີຂໍ້ຄວາມແຈ້ງບອກຕະຫຼອດ. ເຮົາຈະກ້າວໄປສູ່ສັງຄົມຍຸກໃໝ່ທີ່ທັນສະໄໝ ແລະ ມີຄວາມປອດໄພໄປພ້ອມກັນ. ທຸກການຈ່າຍງ່າຍໃນວັນເພ. ທະນາຄານການຄ້າຕ່າງປະເທດລາວມະຫາຊົນ. ບໍລິສັດຫຼັກຊັບລາວຈີນຈຳກັດ ເປັນບໍລິສັດຮ່ວມທຶນລະຫວ່າງ ທະນາຄານສົ່ງເສີມກະສິກຳ, ບໍລິສັດຫຼັກຊັບປາຊີຟິກຫຸ້ນສ່ວນຈຳກັດ, ບໍລິສັດລາວອຸດສາຫະກຳຂໍ້ມູນຂ່າວສານຈຳກັດ, ພາຍໃຕ້ຄຳຂວັນທີ່ວ່າ ສ້າງຜົນປະໂຫຍດຮ່ວມກັນ. ບໍລິສັດຫຼັກຊັບລາວຈີນຈຳກັດ ໃຫ້ບໍລິການທີ່ປຶກສາດ້ານການເງິນ, ການຄ້ຳປະກັນການອອກຈຳໜ່າຍຫຼັກຊັບ, ນາຍໜ້າຊື້ຂາຍຫຼັກຊັບ. ສຳນັກງານຕັ້ງຢູ່ອາຄານຕະຫຼາດຫຼັກຊັບລາວ ຊັ້ນ 6 ບ້ານໂພນທັນ ຖະໜົນເຕ້ຊີ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂທລະສັບ 021419222, ຂໍ້ມູນເພີ່ມເຕີມເຂົ້າເວັບໄຊ lcs.com.la. ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ໄລຍະທີສາມຂອງພວກເຮົາ, ນັ້ນກໍຄືໃນໄລຍະຮອບຮູ້ຕະຫຼາດທຶນ. ເຈົ້າ. ໃນມື້ນີ້ເຮົາມາສືບຕໍ່ກັນທີ່ມາດຕາທີ 27 ການຍົກເລີກການອອກຈຳໜ່າຍຫຸ້ນໃຫ້ແກ່ມວນຊົນ. ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບເຮົາມີສິດຈະຍົກເລີກການອອກຈຳໜ່າຍຫຸ້ນໃຫ້ແກ່ມວນຊົນ ໃນກໍລະນີດັ່ງຕໍ່ໄປນີ້ທ່ານຜູ້ຊົມ. ໜຶ່ງ ກໍຈະເປັນບໍລິສັດອອກຈຳໜ່າຍຫຸ້ນໃຫ້ແກ່ມວນຊົນບໍ່ສາມາດແກ້ໄຂເຫດການທີ່ວ່າຖືກສັ່ງໂຈະໄດ້ພາຍໃນກຳນົດເວລາ 60 ວັນ ຕາມທີ່ໄດ້ກຳນົດໄວ້ໃນມາດຕາທີ 26 ຂອງລະບຽບສະບັບນີ້. ຕໍ່ມາກໍຈະເປັນບໍລິສັດອອກຈຳໜ່າຍຫຸ້ນໃຫ້ແກ່ມວນຊົນ ສະເໜີຍົກເລີກການອອກຈຳໜ່າຍຫຸ້ນຕາມມະຕິກອງປະຊຸມຂອງຜູ້ຖືຫຸ້ນ. ຕໍ່ມາກໍຈະເປັນຕາມຄຳສັ່ງ ຫຼືວ່າຄຳຕັດສິນຂອງສານປະຊາຊົນທີ່ໃຊ້ໄດ້ຢ່າງເດັດຂາດ ໃນກໍລະນີອື່ນໆ ຕາມການກຳນົດຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ເຈົ້າ, ທ່ານຜູ້ຊົມ, ພາຍຫຼັງໃນການກຳນົດເວລາ 5 ວັນລາຊະການ ພາຍຫຼັງ ເຈົ້າ ທີ່ໄດ້ຮັບແຈ້ງການກ່ຽວກັບການຍົກເລີກການອອກຈຳໜ່າຍຫຸ້ນໃຫ້ແກ່ມວນຊົນນີ້ ຈາກ ເຈົ້າ ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບເປັນຕົ້ນໄປ, ບໍລິສັດອອກຈຳໜ່າຍຫຼັກຊັບ ຫຼືວ່າອອກ ເຈົ້າ ຈຳໜ່າຍຫຸ້ນແກ່ມວນຊົນນີ້ ຕ້ອງປະກາດກ່ຽວກັບການແຈ້ງການດັ່ງກ່າວ ໃຫ້ແກ່ມວນຊົນຮັບຊາບ ຜ່ານພາຫະນະສື່ມວນຊົນ ພາຍໃນກຳນົດເວລາຢ່າງໜ້ອຍ 5 ວັນລາຊະການຕໍ່ເນື່ອງ, ພ້ອມທັງດຳເນີນການສົ່ງເງິນຄືນໃຫ້ແກ່ຜູ້ລົງທຶນທີ່ຈອງຊື້ຫຸ້ນ ພາຍໃນ ເຈົ້າ ກຳນົດເວລາ 10 ວັນລາຊະການ ນັບແຕ່ວັນໄດ້ຮັບແຈ້ງການກ່ຽວກັບການຍົກເລີກການອອກຈຳໜ່າຍຫຸ້ນໃຫ້ແກ່ມວນຊົນເປັນຕົ້ນໄປ. ເຊິ່ງວ່າໃນກໍລະນີນີ້ບໍ່ສາມາດສົ່ງເງິນຄືນໃຫ້ແກ່ຜູ້ລົງທຶນທີ່ວ່າຈອງຊື້ຫຸ້ນ ພາຍໃນເວລາທີ່ໄດ້ກຳນົດໄວ້ດັ່ງກ່າວ ຕາມທີ່ໄດ້ກຳນົດໄວ້ໃນວັກ 2 ຂອງມາດຕານີ້, ຜູ້ຄ້ຳປະກັນອອກຈຳໜ່າຍຫຸ້ນ ແລະ ບໍລິສັດອອກຈຳໜ່າຍຫຸ້ນໃຫ້ແກ່ມວນຊົນ ຕ້ອງໄດ້ຮັບຜິດຊອບສົ່ງເງິນຄືນທັງໝົດໃຫ້ແກ່ຜູ້ລົງທຶນທີ່ວ່າໄດ້ຈອງຊື້ຫຸ້ນນັ້ນ ພ້ອມດ້ວຍດອກເບ້ຍຕາມອັດຕາດອກເບ້ຍເງິນຝາກຂອງທະນາຄານຕົວແທນຂອງຜູ້ຄ້ຳປະກັນອອກຈຳໜ່າຍຫຸ້ນໃນໄລຍະນັ້ນ. ເຈົ້າ, ແລະ ມາດຕາທີ 28 ການອອກຈຳໜ່າຍຫຸ້ນໃນວົງຈຳກັດ. ການອອກຈຳໜ່າຍຫຸ້ນໃນວົງຈຳກັດ ແມ່ນການອອກຈຳໜ່າຍຫຸ້ນໃຫ້ແກ່ຜູ້ທີ່ມີຜູ້ລົງທຶນປະເພດສະຖາບັນ ເຈົ້າ ແລະ ບຸກຄົນທີ່ມີເງື່ອນໄຂຕາມການກຳນົດຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ເຊິ່ງເປັນການອອກຈຳໜ່າຍຫຸ້ນໃຫ້ແກ່ຜູ້ລົງທຶນ ລວມກັນທັງໝົດຈຳນວນແຕ່ 30 ຫາ 100 ລາຍ ແລະ ມີມູນຄ່າທຶນທີ່ຕ້ອງການລະດົມລວມກັນທັງໝົດບໍ່ເກີນ 100 ຕື້ກີບ ໃນໄລຍະເວລາ 1 ປີ. ກໍລະນີການລະດົມທຶນດັ່ງກ່າວຫາກມີມູນຄ່າເກີນ 100 ຕື້ກີບ ໃນໄລຍະເວລາ 1 ປີ ໃຫ້ຖືວ່າເປັນການອອກຈຳໜ່າຍຫຸ້ນໃຫ້ແກ່ມວນຊົນ. ແລະ ມາດຕາທີ 29 ເງື່ອນໄຂການອອກຈຳໜ່າຍຫຸ້ນໃນວົງຈຳກັດ ວ່າຈະມີເງື່ອນໄຂຄືໃດແດ່, ທ່ານຜູ້ຊົມສາມາດຕິດຕາມຮັບຊົມກັນໄດ້. ທ່ານຜູ້ຊົມ, ສຳລັບບໍລິສັດທີ່ມີຈຸດປະສົງອອກຈຳໜ່າຍຫຸ້ນໃຫ້ແກ່ວົງຈຳກັດນີ້ ຕ້ອງມີເງື່ອນໄຂຢູ່ປະມານ 10 ກວ່າເງື່ອນໄຂ. ໃນນີ້ເຮົາຈະມາເລີ່ມຕົ້ນກັນທີ່ ບໍລິສັດດັ່ງກ່າວຕ້ອງເປັນບໍລິສັດມະຫາຊົນ ສ້າງຕັ້ງ ແລະ ເຄື່ອນໄຫວມາແລ້ວຢ່າງໜ້ອຍ 1 ປີ, ຍົກເວັ້ນກໍລະນີທີ່ເປັນບໍລິສັດມີການແຍກ, ຄວບ ຫຼື ຫັນເປັນບໍລິສັດຮູບແບບໃໝ່. ເຈົ້າ. ສາມ ແມ່ນມີສະພາບໍລິຫານທີ່ປະກອບດ້ວຍສະມາຊິກອິດສະຫຼະຢ່າງໜ້ອຍໜຶ່ງສ່ວນສາມຂອງຈຳນວນສະມາຊິກສະພາບໍລິຫານທັງໝົດ ທີ່ໄດ້ຮັບການແຕ່ງຕັ້ງຈາກກອງປະຊຸມຜູ້ຖືຫຸ້ນ. ເຈົ້າ, ແລ້ວກໍຈະມີຄະນະກຳມະການກວດກາພາຍໃນ ທີ່ປະກອບໄປດ້ວຍສະມາຊິກທັງໝົດຢ່າງໜ້ອຍສາມທ່ານ ທີ່ໄດ້ຮັບການແຕ່ງຕັ້ງຈາກສະພາບໍລິຫານ, ໃນນັ້ນສອງສ່ວນສາມຕ້ອງເປັນສະມາຊິກອິດສະຫຼະ, ເຊິ່ງຢ່າງໜ້ອຍໜຶ່ງທ່ານກໍຕ້ອງມີຄວາມຮູ້ຄວາມສາມາດທາງດ້ານບັນຊີ ຫຼືວ່າການເງິນ. ຕໍ່ມາກໍຈະມີແຜນກ່ຽວກັບການລະດົມທຶນ ແລະ ແຜນການນຳໃຊ້ທຶນທີ່ລະດົມໄດ້ ໂດຍຜ່ານການຮັບຮອງຈາກກອງປະຊຸມຜູ້ຖືຫຸ້ນ, ຕ້ອງມີເອກະສານລາຍງານທາງດ້ານການເງິນ 1 ປີຄືນຫຼັງ ນັບແຕ່ວັນທີ່ເຮົາຍື່ນຄຳຮ້ອງ ແລະ ເອກະສານປະກອບມີການຮ້ອງຂໍອອກຈຳໜ່າຍຫຸ້ນໃນວົງຈຳກັດ ໃຫ້ແກ່ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບເປັນຕົ້ນໄປ, ຊຶ່ງເອກະສານລາຍງານການເງິນຕ້ອງໄດ້ຮັບການກວດສອບຈາກບໍລິສັດກວດສອບ. ແລະ ຕໍ່ມາເຮົາກໍຈະເປັນ ມີຄວາມສາມາດສ້າງກຳໄລ, ມີຖານະການເງິນທີ່ວ່າໝັ້ນຄົງ ແລະ ບໍ່ມີໜີ້ທີ່ວ່າເກີນກຳນົດ. ເຈົ້າ. ເຈົ້າ ແລະ ມີການຢັ້ງຢືນຄວາມພ້ອມການອອກຈຳໜ່າຍຫຸ້ນໃນວົງຈຳກັດ ຈາກທີ່ປຶກສາທາງດ້ານການເງິນ ພ້ອມ ເຈົ້າ ດ້ວຍລາຍຊື່ທີມງານທີ່ຮັບຜິດຊອບ ທີ່ເປັນທີ່ປຶກສາທາງດ້ານການເງິນອີກດ້ວຍ. ເຈົ້າ. ແລະ ຕໍ່ໄປກໍແມ່ນມີແຜນການກ່ຽວກັບການອອກຈຳໜ່າຍຫຸ້ນໃນວົງຈຳກັດ, ການເຄື່ອນໄຫວທຸລະກິດ ແລະ ການຄາດຄະເນຖານະການເງິນຢ່າງໜ້ອຍ 3 ປີຕໍ່ໜ້າ ນັບແຕ່ປີສຳເລັດການອອກຈຳໜ່າຍຫຸ້ນໃນວົງຈຳກັດເປັນຕົ້ນໄປ ໂດຍ ເຈົ້າ ຜ່ານການຮັບຮອງຈາກສະພາບໍລິຫານ. ແລະ ຕໍ່ໄປກໍແມ່ນຫຸ້ນທີ່ອອກຈຳໜ່າຍໃນວົງຈຳກັດບໍ່ສາມາດຊື້ຂາຍພາຍໃນກຳນົດເວລາຢ່າງໜ້ອຍ 6 ເດືອນ ນັບຕັ້ງແຕ່ວັນສິ້ນສຸດການອອກຈຳໜ່າຍຫຸ້ນໃນວົງຈຳກັດເປັນຕົ້ນໄປ. ເຈົ້າເນາະ ທ່ານຜູ້ຊົມ, ນັ້ນກໍເປັນມາດຕາທີ 27 ຫາມາດຕາທີ 29 ທີ່ ເຈົ້າ ເຮົາໄດ້ລາຍງານໄປໃນເບື້ອງຕົ້ນນັ້ນ. ໃນອາທິດໜ້າ ທ່ານຜູ້ຊົມກໍສາມາດຕິດຕາມຮັບຊົມກົດລະບຽບດັ່ງກ່າວໄດ້ເພີ່ມຕື່ມ. ເຈົ້າ. ແລະ ມາຮອດນີ້ ເວລາທາງລາຍການພວກເຮົາກໍໃກ້ຈະໝົດເວລາລົງແລ້ວ. ຕ້ອງໄດ້ຂໍສະແດງຄວາມຂອບໃຈຢ່າງສູງມາຍັງຜູ້ສະໜັບສະໜູນລາຍການ, ນັ້ນກໍຄື ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະກຳມະການຄຸ້ມຄອງຫຼັກຊັບ, ທະນາຄານການຄ້າຕ່າງປະເທດລາວມະຫາຊົນ, ບໍລິສັດສຸວະນີໂຮມເຊັນເຕີມະຫາຊົນ, ບໍລິສັດລາວຈີນຈຳກັດ ແລະ ມາຮອດນີ້ ຂ້າພະເຈົ້າທັງສອງ ເຈົ້າ ມາລາວັນ ພັນທະລະວົງ ແລະ ສຸລິຍາ ໝື່ນວິເສດ ພ້ອມດ້ວຍທີມງານລາຍການເສັ້ນທາງສູ່ຕະຫຼາດທຶນລາວ ຕ້ອງໄດ້ຂໍລາໄປກ່ອນ. ສະບາຍດີ. ສະບາຍດີ.